ສະບາຍດີເນາະ, ໃນຄລິບນີ້ກະເຮົາຊິມາບອກວິທີງັດຢາງເນາະ ແບບງ່າຍທີ່ສຸດເນາະ, ແບບງ່າຍທີ່ສຸດເລີຍເນາະ, ບໍ່ວ່າຈະເປັນຢາງແຂງເນາະ ນີ້ຢາງຕົວນີ້ ບໍ່ວ່າຈະເປັນຢາງແຂງ ຫຼື ຢາງອ່ອນນະ ເຮົາງັດງ່າຍເນາະ ແລະ ວິທີງັດງ່າຍເນາະ, ເຮົາຊິມາບອກວິທີງັດງ່າຍເນາະ. ແລະກະອັນທີສອງກໍຄືແບບປ່ຽນຢາງໃນແບບເຮົາບໍ່ຕ້ອງຖອດລໍ້ມັນອອກ ແບບບໍ່ຕ້ອງຖອດລໍ້ມັນອອກ ມີແຕ່ວ່າເຮົາສວມໃສ່ເລີຍ ແລະ ງັດເຂົ້າຢູ່ໃນອັນນີ້ເລີຍເນາະ. ແຕ່ອຸປະກອນໃນການນຳໃຊ້ກໍຄືເນາະ ຕ້ອງມີຕົວນີ້ເນາະ ສີ່ໂຕເນາະ ສີ່ໂຕນີ້ ຖືວ່າເຄື່ອງມືທີ່ເຮົາມານຳໃຊ້ໃນການງັດຢາງເນາະ, ຢາງຕົວນີ້ເນາະ, ຢາງຕົວນີ້ກໍແຂງເຕີບແລ້ວເນາະ ເພື່ອຊິງັດອອກເນາະ, ແຕ່ວ່າເຮົາມີວິທີເນາະ ຊິມາສອນ ຊິມາແນະນຳເນາະ ວິທີງັດຢາງແບບງ່າຍໆເນາະ, ເຮົາມາເບິ່ງກັນເລີຍເນາະ. ນີ້ພີ່ນ້ອງ ເຮົາຕ້ອງໃຊ້ວິທີນີ້ພີ່ນ້ອງເນາະ, ເຮົາຕ້ອງໃຊ້ວິທີນີ້ເນາະ, ວິທີງັດເນາະ, ເຮົາສັງເກດເບິ່ງຕົວນີ້ນີ້ ຫົວຈຸກມັນເນາະ ຢູ່ຂ້າງນີ້ເນາະ ແລະ ງັດ ເຫຼັກງັດມີຈັກໂຕ? ມີຢູ່ສີ່ໂຕເນາະ, ເຮົາງັດ ເຮົາແບບເຮົາສຽບໄວ້ ສຽບໄວ້ ລຽນກັນເດີ ສຽບໄວ້ນີ້ ນີ້ ບໍ່ ລຽນກັນ ແລະ ຫຼັງຈາກນັ້ນເຮົາກະງັດທີລະອັນ ທີລະອັນເນາະ ລຽນກັນໄປເລີຍເນາະ. ວິທີນີ້ເນາະ ຄືວິທີງັດຢາງ ບໍ່ວ່າຈະເປັນຢາງແຂງ ຫຼື ຢາງອ່ອນເນາະ, ເປັນວິທີທີ່ງ່າຍທີ່ສຸດເນາະ. ເຫຼັກງັດໂຕທີໜຶ່ງເນາະ ແລ້ວກໍໂຕທີສອງ ນີ້ເຫັນບໍ່? ຖືວ່າການງັດຖືວ່າລຽບຮ້ອຍໄປແລ້ວເນາະ, ເຮົາງັດລຽນກັນໄປເນາະ, ໂຕທີໜຶ່ງ ທີສອງ ທີສາມ ທີສີ່ເນາະ, ເຮົາງັດລຽນກັນໄປເລີຍ. ນີ້ຄືວິທີງ່າຍທີ່ສຸດເນາະ ສຳລັບການຖອດຢາງແຂງເນາະ, ວິທີງັດຢາງ ຫຼືວ່າໃສ່ຢາງໃນເນາະ. ບັດນີ້ເຮົາກໍມາຖອດເປັນເສັດສົມບູນເນາະ, ເປັນທີ່ແລ້ວຮຽບຮ້ອຍໄປແລ້ວເນາະ. ນີ້ເຮົາຖອດງ່າຍເນາະ ແບບບໍ່ໄດ້ຖອດລໍ້ອອກເດີ. ແລ້ວກໍເອົາເຫຼັກເນາະ ເອົາເຫຼັກມາບີບລົງຕົວນີ້ເນາະ ເພື່ອເຮົາຖອດງ່າຍເດ້. ອັນນີ້ເຮົາໄດ້ຖອດອອກລຽບຮ້ອຍແລ້ວເນາະ. ວິທີຕໍ່ໄປຄືເຮົາມາເຊັກເບິ່ງເນາະ ວ່າມັນມີອີ່ຫຍັງແທງເນາະ, ອາດຊິເປັນເຫຼັກບໍ່ ອີ່ຫຍັງບໍ່ແທງຢູ່ໃນຢາງນອກນີ້ເນາະ, ແລ້ວເຮົາມາເຊັກເບິ່ງເນາະ. ວິທີຖອດລໍ້ແບບບໍ່ໄດ້ຖອດລໍ້ນີ້ມັນອອກ, ເຮົາຕ້ອງຖອດນັອດນີ້ອອກເນາະ, ນັອດເບີ 19 ນີ້ອອກ. ເຮົາຖອດນັອດເບີ 19 ນີ້ອອກແລ້ວ ເຮົາດຶງອອກຂ້າງນີ້ເນາະ, ຂ້າງນີ້ ເຮົາດຶງອອກເລີຍເດີ, ດຶງອອກ ເຮົາດຶງອອກເນາະ ເປັນທີ່ລຽບຮ້ອຍແລ້ວເນາະ. ເຮົາກໍງັດຕົວນີ້ອອກເນາະ, ງັດຕົວນີ້ອອກ ແລ້ວກໍດຶງຕົວນີ້ອອກເນາະ, ແລ້ວກໍເອົາຢາງໃນເນາະ, ຢາງໃນທີ່ເຮົາເອົາມາໃສ່ນີ້ ເຮົາຕ້ອງໄດ້ສຸບເຂົ້າຈັ່ງຊີ້ເດ້. ບັດນີ້ເຮົາກະໃສ່ເປັນທີ່ຮຽບຮ້ອຍໄປແລ້ວເນາະ, ແບບງັດຢາງໃນອອກ ແບບບໍ່ໄດ້ຖອດລໍ້ອອກເດີ. ນີ້ ຖືວ່າເຮົາໃສ່ລຽບຮ້ອຍແລ້ວ ມີທີ່ສູບເນາະບັດນີ້.